ສະບາຍດີ ມາອີ່ຫຼ້າມາ. ຜູ້ນີ້ບໍ່ລູກກົກ? ລູກກົກເລີຍ. ຈັກປີແລ້ວລູກນີ້? 15 ແລ້ວ. ຊື່ນີ້ໃດກໍ? ຊື່ແກ້ວ. ຊື່ນ້ອງແກ້ວ ຄຳແກ້ວ. ອີ່ຄຳແກ້ວມັນເປັນງູ. ເຄີຍເບິ່ງຢູ່ບໍ່? ບໍ່ເຄີຍເນາະ. ມີລູກສາວຈັກຄົນ? ງາມ. ເອົາເນາະ ລົງມືເລີຍ. ພໍ່ບໍ່ຢູ່? ໄປເຮັດວຽກ. ໄປເຮັດວຽກລະ. ເນາະ ຂຸດໄປມື້ເລັກມື້ໜ້ອຍ. ມານີ້ມັນຊິຊື້ກິນເພາະຖິ້ມ. ໂອ້ ເນາະ ເບິດ 6 ລ້ານປາຍ. ພໍຈິງໆ ເພິ່ນທຳແບບນີ້. ຄົນຜູ້ເທີເນາະ ເວົ້າມ່ວນເນາະ ຜູ້ເທີນີ້. ມ່ວນບາດຮ້າຍກໍບໍ່ມ່ວນຄືກັນເດ້ເນາະ. ເຊົາລົງກ່ອນ ຍາກເນາະ. ໂອ້ຍ ໄມ່ຕ້ອງຢ້ຳ ພຸ້ນແຫຼະ. ມາແລ້ວພີ່ນ້ອງເອີຍ. ຄົນບາຍ. ໂອ້ ໄດ້ ການທີ່ຈະເຮັດຫ້ອງນ້ຳອັນໜຶ່ງ ອອກເລີຍ. ເລີຍໆ ຖອກເລີຍ. ມືດມົວໄປເບິດ ມັນຮ້ອນ. ຍັງບໍ່ໄດ້ໄຂ. ເອົາ ເລີຍ ເລີຍ. ເອົາອັນແຍກໄປ ແຍກໜ້ອຍໜຶ່ງ. ຄວັນ. ອີກ ອີກ ລົງອີກ ອີກ. ໄດ້ແລ້ວ 2 ແມັດກ້ອນ ໜ້ອຍດຽວພີ່ນ້ອງ. ນະ ສຽງຊ້າງ ຍິນບໍ່? ຊ້າງຮ້ອງ. ເອົ້າ ພີ່ນ້ອງເອີຍເນາະ ຕັດພາບມາທາງເອື້ອຍ ໂອ້ຍ ແບກນ້ຳ. ໂດຍ. ເອົານ້ຳບາດານມາກິນບໍ່? ໂດຍ. ພີ່ນ້ອງເອີຍເນາະ ເອົາ ນີ້ແຫຼະ ຜູ້ນີ້ແຫຼະເນາະ ທີ່ທາງບ່າວຈັນກຳລັງສັ່ງອຸປະກອນຫ້ອງນ້ຳມາໃນຕອນນີ້ ພີ່ນ້ອງເອີຍເນາະ ກະເປັນຄອບຄົວຂອງເອື້ອຍເພິ່ນເນາະ. ໄປເບິ່ງໝ່ອງສະຖານທີ່ຖ້າກ່ອນ ພີ່ນ້ອງເອີຍ ເພິ່ນກຳລັງມາລົດ ອຸປະກອນເນາະ. ນີ້ທາງອັນນ່າແມ່ນ້ອງນ້ຳເຜິ້ງເພິ່ນ ອັນນີ້ພີ່ນ້ອງເອີຍເນາະ ເພິ່ນ ເອີຍ ອັນນ້ອງນ້ຳເຜິ້ງໄປໃສ ອັນນ່າເອື້ອຍມື້ນີ້? ໄປແລ້ວ. ໄປຫຍັງ? ໄປເປົ່າກັບພໍ່ເນາະ. ໂອ້ ໄປເປົ່າ. ໂດຍ. ໄປຫວຽດ. ໄປຫວຽດພຸ້ນ. ໂທ້ ໄກຊ້ຳ. ນັ່ງລົດ ນັ່ງໄດ້ຢູ່ບໍ່? ໄດ້ຢູ່ ລົດຈັກ. ບໍ່ໄດ້ເຈັບໄດ້ຫຍັງເນາະ? ໂດຍ. ໄຄຢູ່ດອກຊະພີ່ນ້ອງເອີຍ. ໃຫ້ເອື້ອຍເພິ່ນນັ້ນວ່າ ນັ້ນກ່ອນເນາະ ດຽວຊິໃຫ້ລົດເພິ່ນມາຖອກນີ້ເດີເອື້ອຍເດີ ອັນວ່າແຮ່ກັບຊາຍ. ໂດຍ. ມາຖອກໝ່ອງນີ້ກໍໄດ້ ນີ້ມາໝ່ອງນີ້ກໍໄດ້ນີ້ເນາະ ເດີເອື້ອຍເດີ. ເອົາ ພີ່ນ້ອງເອີຍເນາະ ສະບາຍດີເດີ. ສະບາຍດີ. ເອົາເນາະ ອັນ ມາຖອກໝ່ອງນີ້ກໍໄດ້ ໃຫ້ອັນ ໄປເອີ້ນເພິ່ນເດີ ຄັນເພິ່ນມາເດີ. ໂດຍ. ແຮ່ຊາຍເນາະ. ເອົາມາຂຸດອອກຢູ່ ມີຫຍັງອັນນີ້? ອໍ ຕົ້ນມະເຂືອ. ມະເຂືອ. ອ້າວ ມັນຖິ້ມເລີຍບໍ່? ບໍ່ເອົາໄປປູກອີກບໍ່? ມັນເຖົ້າແລ້ວເນາະ. ມາຖອກຢູ່ນີ້ ອັນຊິມີດິນແຮ່ກັບດິນຊາຍເນາະ ພວກອັນດິນບົງດິນບລັອກນັ້ນແຫຼະ ເອົາລົງນີ້ເລີຍເນາະ. ແລ້ວມັນເຫຼືອຈາກເຮັດຂອງເຈົ້າ ແລ້ວກະເຮັດຂອງອັນອ້າຍເຈົ້າເນາະ. ໂດຍ. ອ້າຍເຈົ້າບໍ່ ອັນເຮືອນຫຼັງນີ້ນະ? ໂດຍ. ອ້າຍຜູ້ໜຶ່ງເຮົາແຫຼະນ້ອງ. ອັນນີ້ກໍອ້າຍ ອ້າຍ ອັນນັ້ນກໍອ້າຍ. ເຈົ້ານີ້ເປັນນ້ອງເນາະ. ນ້ອງ ຊື່ແນວໃດກໍເຈົ້ານະ? ກ້ອຍ. ຊື່ນ້ອງອັນສາວກ້ອຍ. ໂດຍ. ທີ່ລາວຫາໜໍ່ໄມ້ມາຂາຍມື້ນັ້ນແຫຼະພີ່ນ້ອງ ກັບອີ່ຫຼ້າເພິ່ນ. ໃສອີ່ນາງ ໜໍ່ໄມ້ບໍ່ມີບໍ່ມື້ນີ້? ບໍ່ມີ ໄປຫາບໍ່ມີ. ໄປຫາບໍ່ໄດ້. ແບບບໍ່ໄດ້ໄປຫາຊ້ຳມື້ນີ້. ເນາະ. ຂ້ອຍຂາດແລ້ວ ຂ້ອຍບໍ່ໄປຫາ. ເກີບຂາດແລ້ວ. ເກີບຂາດ ເກີບ ບໍ່ມີເກີບແລ້ວບໍ່ໄດ້ໄປຫາມື້ນີ້ ບໍ່ມີເກີບໃສ່. ຂາດແລ້ວກໍກັບແລ້ວລະ. ເນາະ ພີ່ນ້ອງເນາະ ເກີບຂາດ ບໍ່ໄດ້ໜໍ່ໄມ້ມາຂາຍຊ້ຳ ລາວວ່າຊິຊື້ຊ່ອຍຢູ່ເນາະ. ຊື່ແນວໃດກໍໂຕລະ ຊື່ແນວໃດ? ຄອນ. ຊື່ນ້ອງ ຄອນ. ຊື່ນ້ອງຄອນ. ໂດຍ. ພີ່ນ້ອງເນາະ ມື້ໜ້າຂາຍມາ ຫາມາຂາຍໃຫ້ລາວເວົ້ານີ້ເດີ. ອຸ້ຍ ເອີບໃສ່ກໍຫາລະ. ນ້ອງບໍ່ມີເກີບໃສ່ ໂອ້ຍ ກະບາບອີ່ຫຼ້າເພິ່ນເດ້ພີ່ນ້ອງເອີຍເນາະ. ສົມມຸດວ່າລາວເວົ້າເອົາເງິນໃຫ້ນີ້ ໂຕໄປຊື້ເອງໄດ້ບໍ່? ໄດ້. ໄປຊື້ຢູ່ໃສ? ໄປຊື້ຢູ່ໃສ? ເອົາ ຊື້ຮ້ານ. ນຳຮ້ານເພິ່ນມີຂາຍຢູ່ເນາະ. ໂອ້ ຫາໜໍ່ໄມ້ເອງມັນຊື້ເລີຍ. ອ້າວ ດຽວບ່າວຊິເອົາເງິນໃຫ້ມື້ໜ້າ ອັນ ຊື້ມາໃສ່ເດີ. ລາວບ່າວຊິເອົາເງິນໃຫ້ເດີ. ເບິ່ງກ່ອນ ເບິ່ງກ່ອນ. ໂອ້ ຈັກພັນເດ້ອັນນີ້ເນາະ ຈັກພັນລູກ? ໂອ້ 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 ຈັກພັນອັນວ່າເກີບເຈົ້ານີ້ ຮອດບໍ່ ແສນໜຶ່ງຮອດບໍ່? ເອົາ ລາວບ່າວໃຫ້ແສນໜຶ່ງເດີ. ນົບມື ນົບມືກ່ອນ. ໂອເຄ ເອົາຂອງນຳຜູ້ໃຫຍ່ແຕ່ລະເທື່ອ ນົບມືກ່ອນເດີ ເພິ່ນຈັ່ງແພງເດີ. ໃຫ້ມັນໄປ. ເນາະ ເອົາ ພີ່ນ້ອງເອີຍເນາະ ອັນ ໝ່ອງຫ້ອງນ້ຳເຈົ້າຢູ່ໝ່ອງໃດເອື້ອຍ? ໄປ ພາໄປເບິ່ງແດ່ໄປເນາະ ພາໄປເບິ່ງຢູ່ຫ້ອງນ້ຳ. ອັນນີ້ເຮືອນພີ່ນ້ອງເອີຍເນາະ ເຮືອນຂອງເອື້ອຍເພິ່ນເນາະ ເປັນເຮືອນຫຼັງໃຫຍ່ຢູ່ ແບບວ່າເຮືອນຂອງລູກສາວແດ່ເນາະ. ເຮືອນລູກສາວນະ ລູກຊາຍນະ ລູກຫ້າຫົກຄົນ ເຈັດຄົນພຸ້ນ ລູກຫ້າ. ໂອ້ ລູກຫຼາຍຄົນ. ຕາຍລະນອນບໍ່ໄດ້. ໂອ້ ລາວແປງຖ້າແລ້ວນີ້ພີ່ນ້ອງເອີຍ. ອໍ ລາວຂຸດຖ້າເນາະ. ເຮັດອັນນ່າ ປິ່ນໜ້າມາພີ້ເດີ. ໂດຍ. ປິ່ນມາພີ້ ປິ່ນຫຼັງມັນລົງໄປພຸ້ນເລີຍ. ໂດຍ. ເນາະ. ໂດຍ. ເວລາຝົນຕົກມັນກໍລົງໄປພຸ້ນເລີຍ. ນີ້ດິນເກົ່ານີ້. ດິນຢູ່ບ້ານອາໄລນ້ອຍນະ. ໂອ້. ແມ່ກໍມາຕິດທາງນັ້ນ ເຮືອນມັນຕິດນາງຊອນໄຊນັ້ນ. ໂອ້. ກໍຊາວຊອນໄຊແຫຼະ. ພີ່ນ້ອງເອີຍເນາະ ນ້ອງໄຊບໍ່? ເອົາ ຊິເຮັດໄປແນວໃດກໍຈັ່ງວ່າພີ່ນ້ອງເອີຍເນາະ. ອັນນີ້ໝ່ອງນີ້ບໍ່ຂຸມມັນນະ? ຂຸມມັນຢູ່ນີ້. ຢູ່ນີ້ຂຸມມັນ. ໂອ້ ເບິ່ງ ເບິ່ງ ເບິ່ງ. ແບບໃດແບບນີ້? ໄດ້ ໄດ້ ໄດ້ນີ້. ໄດ້ບໍ່? ດຽວເອົາໄມ້ມາໃຫ້ລາວບ່າວແດ່ ບ່າວຊິຂີດ. ງານຈີນກໍມີເຂົ້າເກັບໝົດ ເຂົ້າມັນໄປ. ພໍໄປເຮັດວຽກແລ້ວເນາະ. ເບິ່ງຊິຂີດໃຫ້ນີ້ພີ່ນ້ອງ. ຕຶດ ນີ້ມານີ້ເນາະ ແລ້ວກະອັນນີ້ ນີ້ເນາະ ຫ້ອງນ້ຳລາວກະຊິອອກລັກສະນະແບບນີ້ແຫຼະພີ່ນ້ອງ ນີ້ເນາະ ກະໝ່ອງຖ່າຍຢູ່ນີ້. ອັນນີ້ກະ ອັນນີ້ລົງໄປນີ້ ທໍ່ມັນເນາະ. ອັນນີ້ກະປະຕູເຂົ້າເດີ ນີ້ ແລ້ວກະລົງໄປພຸ້ນ ຫ້ອງນ້ຳເນາະ. ດຽວປິ່ນເຈົ້າອອກລົງມາແຕ່ນີ້ກະເຂົ້າຫ້ອງນ້ຳເລີຍ. ໂດຍ. ໄດ້ເງິນບ່າວຈັນ. ເອົາ ພີ່ນ້ອງເອີຍເນາະ ກະດີໃຈນຳ. ໂດຍ ເນາະ ດີໃຈນຳ ໄດ້ເງິນບ່າວຈັນ ໃຫ້ຢູ່ດີມີແຮງ. ມື້ອື່ນເດີ ຊ່າງຊິມາເຮັດ. ໂດຍ. ມີແຕ່ຫາແນວຢູ່ແນວກິນໃຫ້ເພິ່ນຫັ້ນແຫຼະ. ໂດຍ. ແກງໜໍ່ໄມ້ເນາະ. ຂອບໃຈ. ເປັນຂອງແມ່ວັນເດີ ແມ່ວັນຜູ້ຢູ່ຝັ່ງຕ່າງປະເທດພຸ້ນແຫຼະ. ເນາະ ບໍ່ແມ່ນເງິນບ່າວຈັນດອກ. ເນາະ ບ່າວຈັນມີແຕ່ພາເຮັດຊື່ ໆ. ແມ່ຫຍັງເກາະ ແມ່ວັນ. ໂດຍ ເນາະ ແມ່ວັນ ສຸດທິເພັດ ແມ່ວັນເນາະ. ໂດຍ. ດີໃຈຍ້ອນແມ່ວັນ. ເອີຍ ພີ່ນ້ອງເອີຍເນາະ ເອົາ ເນາະ ມີແຕ່ຮັກສາເດີ ບໍ່ໃຫ້ມັນຮົກມັນເຮື້ອ ຫາແນວກິນຖ້າພີ່ນ້ອງເອີຍເນາະ. ຢູ່ກັນຈັກຄົນເຮືອນນີ້? ຍັງຈັກຄົນເລີຍ ລູກເຮົາສອງ ສາມ ສີ່ ຫ້າ ຫົກ. ປາດໂທ້ ເຈັດນີ້. ໂອ້ຍ ຫຼາຍຄົນດີໆເນາະ ເຮືອນເຈົ້າເນາະ. ຫຼາຍ. ເຈັດຄົນ. ເຈັດຄົນ. ລູກນີ້ສີ່. ລູກຫົກ. ລູກຫົກ. ຫົກຄົນ ເຈັດ ໂອ້ຍ ແປດ. ມັນກໍແປດແລ້ວເວົ້າເນາະ. ແປດລະ. ປາດ ເຮືອນເນາະ ຄືເກາະກ່າຍໃຫຍ່ແທ້ ອັນນີ້ພີ່ນ້ອງ ເບິ່ງກ່ອນເດີ ຂໍເບິ່ງແດ່ ອັນນີ້ເປັນເຮືອນອີກຜູ້ໜຶ່ງ ອັນນີ້ເນາະ. ນີ້ນ້ອງສາວນອນ. ນີ້ນ້ອງສາວ. ນ້ອງສາວເຈົ້າ. ນີ້ນ້ອງສາວເຮົານອນ. ເອົ້າ ບໍ່ແມ່ນລູກບໍ່ຊະ? ລູກຊາຍເນາະ. ໂອ້ຍ ອັນນີ້ລູກຊາຍເນາະ. ອັນໂຕນີ້ລູກຊາຍ. ໂຕນີ້ລູກຊາຍ ໂຕນີ້ລູກຊາຍເນາະ. ອໍ ອັນນີ້ລູກຊາຍນອນພີ້. ຊາຍນອນພີ້ ລູກສາວນອນ. ໃສອັນລູກສາວ ລູກສາວກົກບໍ່? ກົກເລີຍ. ໂອ້ ມາ ລົງມາ ລົງມາສະບາຍດີປ້າລຸງແດ່. ເນາະ ໄປໃສເບິດເລີຍລູກແກ? ນ້ອງໄປໃສເບິດລະ? ນ້ອງໄປຫຼິ້ນໝົດ. ຜູ້ໜຶ່ງລ້ຽງງົວ ມັນຮັບຈ້າງງົວເຂົາ ມັນນີ້ແຫຼະຮັບຈ້າງງົວເຂົາ. ເອົາມາຢືນຮຽງກັນຢູ່ ແມ່ກັບລູກເວີຍເນາະ ຢືນຮຽງກັນແດ່. ສະບາຍດີ ມາອີ່ຫຼ້າມາ. ຜູ້ນີ້ບໍ່ລູກກົກ? ລູກກົກເລີຍນີ້. ຈັກປີເດ້ລູກນີ້? 15 ແລ້ວ. ຊື່ນີ້ໃດກໍ? ຊື່ແກ້ວ. ຊື່ນ້ອງແກ້ວ. ຄຳແກ້ວ ອີ່ຄຳແກ້ວມັນເປັນງູ. ເຄີຍເບິ່ງຢູ່ບໍ່? ບໍ່ເຄີຍເນາະ. ມີລູກສາວຈັກຄົນ? ລູກສາວສາມ. ລູກສາວສາມ. ລູກຊາຍ ລູກຊາຍສາມຫະ. ລູກຊາຍ ຈົນບໍ່ຈື່ຮອດລູກຕົວເອງ. ໂອ້ຍ ພີ່ນ້ອງເອີຍ ລູກສາວສາມ ລູກສາວກໍສາມ ລູກຊາຍກໍສາມ. ໂດຍ. ເປັນແປດຄົນເນາະ ຢູ່ນີ້ເນາະ. ໂດຍ. ຄອບຄົວໃຫຍ່ດີພີ່ນ້ອງເອີຍເນາະ. ມີແຕ່ຫາໜໍ່ໄມ້ແກງສູ່ຊ່າງກິນເດີ. ເບິ່ງຊ່າງແດ່ເດີມື້ອື່ນ. ໂດຍ. ລະບ່າວບໍ່ໄດ້ຢູ່ຊ້ຳ ລະບ່າວເມືອປ່າກ່ອນ. ໂດຍ. ປະມານສອງມື້ລະບ່າວຊິຂຶ້ນມາໃໝ່. ໂດຍ. ເນາະ. ພຸ້ນແຫຼະ ມີແຕ່ຫາແນວກິນສູ່ຊ່າງເພິ່ນເນາະ. ໂດຍ. ດີໃຈນຳ ຊິໄດ້ຫ້ອງນ້ຳແລ້ວບັດນີ້ເນາະ. ແຕ່ເກົ່າເຈົ້າໄປເຂົ້າຫ້ອງນ້ຳຢູ່ໃສ? ບໍ່ມີ. ເຂົ້າປ່າ. ໄປເຂົ້າປ່າພຸ້ນ. ໂດຍ. ໂທ້ ພີ່ນ້ອງເອີຍ ຟ້າລົມຝົນຕົກກໍລຳບາກແດ່ເນາະ. ໂດຍ. ເປັນຜູ້ຍ່າຜູ້ຍິງຊ້ຳ ໂອ້ຍ ລຳບາກເດ້ພີ່ນ້ອງເອີຍເນາະ. ເອົາ ບັດນີ້ບໍ່ຕ້ອງໄປປ່າອີກເນາະ ເພິ່ນຊິເຮັດໃຫ້ເດີ. ໂດຍ. ຮັກສາເດີ. ໂດຍ. ເອົາ ລໍອັນເພິ່ນມາຈັກໜ່ອຍພີ່ນ້ອງເອີຍ ໃຫ້ອັນອຸປະກອນມາກ່ອນ ດຽວເພິ່ນກຳລັງເດີນທາງມາຢູ່ເນາະ. ໂດຍ. ນ້ອງຄຳແກ້ວ ຜູ້ນີ້ນ້ອງຫຍັງເກາະ ນ້ອງຄອນ. ນ້ອງຄອນ. ຍັງບໍ່ຄົບຊ້ຳພີ່ນ້ອງ ລູກລາວຫຼາຍຄົນໄປເບິດແລ້ວວ່າຊັ້ນເນາະ. ເອົາ ດຽວຖ້າເບິ່ງລົດປູນລົດອັນນັ້ນມາກ່ອນພີ່ນ້ອງເອີຍ. ອັນປູນນີ້ເອົາໄວ້ຢູ່ໃສເນາະ ບັດມັນຈັ່ງຊິບໍ່ປຽກເນາະ ປູນ. ນີ້ເບິ່ງມັນຂຸດໜອງປາຖືກນີ້. ຫື? ນີ້ ທ້າວວອກນີ້ຂຸດໜອງປາ. ໃຜ? ນີ້ບໍ່? ໂອ້ ອັນນີ້ດິນເຈົ້າບໍ່? ດິນເຮົາ. ອ້າວ ລະຂຸດອັນນ່າ ຄັນບໍ່ຖືກຂຸດໃໝ່ອີກ ໃຫ້ມັນທຸ່ມ. ເບິ່ງເນາະ ຊິເບິ່ງລວດລາຍໃຫ້ກ່ອນ. ພໍມັນໄປມັນຂຸດເອງ ແລ້ວມັນຈະໄດ້. ເອົາ ຂຸດແບບນີ້ກໍໄດ້ ຂຸດລົງອີກເດີ. ຂອບໃຈ ຂອບໃຈ. ແມ່ນໄດ້ຢູ່ ແຕ່ວ່າດຽວຊິກັ້ນກາງໃຫ້. ເຮັດແບບນີ້ອີກ. ຈະໄດ້. ດຽວໃຫ້ມັນເປັນສອງ ໃຫ້ມັນເປັນສອງອັນເນາະ. ໂດຍ. ຂຸດລົງໂລດ. ໂດຍ. ປະມານພຽງພີ້. ພີ້ບໍ່? ຂຸດລົງອີກເດີ. ໂດຍ. ຂຸດລົງອີກ ຂຸດລົງອີກໜ້ອຍໜຶ່ງ. ເອົາບໍ່ ອັນນັ້ນໄປປິ ອັນນັ້ນໄປປິ ເອົາອັນຖ່າຍ ນີ້ມັນຂຸດເອງ ພໍມັນໄປເຮັດວຽກ. ຂຸດໂລດ ຂຸດໂລດ. ມັນບອກແລ້ວ. ດຽວຊິໃຫ້ຊ່າງເພິ່ນມາກໍ່ໃຫ້. ໂດຍ. ແຕ່ເຮັດຫ້ອງນ້ຳກ່ອນ ຈັ່ງເຮັດອັນນີ້ເນາະ. ໂດຍ. ເຮົາດິນລາວກໍກວ້າງຢູ່ພີ່ນ້ອງ. ນີ້ ນີ້ຈອງໃຫ້ລູກ ນີ້ລູກຊາຍສາມ. ຈອງເອົາໄວ້ໃຫ້ລູກນະ. ເນາະ ເຂົາບໍ່ຈອງເອົາໄວ້ ລູກບໍ່ມີບ່ອນຢູ່. ອັນນີ້ໝ່ອງອັນພຸ້ນແລ້ວເນາະ ໄວ້ປຸກເຮືອນຢູ່ພຸ້ນເນາະ. ໂດຍ. ນັ້ນແຫຼະ. ນີ້ບໍ່ລູກຊາຍຫະ? ນີ້. ໂອ້ ໂຕອັນ ຢາກໄດ້ໜອງປາບໍ່ຫຳ? ໂດຍ. ຢາກໄດ້ແລ້ວຂຸດເດີ. ໂດຍ. ຂຸດ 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 ຂຸດງາມໆ. ເອົາເນາະ ລົງມືເລີຍ. ພໍ່ບໍ່ຢູ່. ໂດຍ. ໄປເຮັດວຽກ ໄປເຮັດວຽກລະ. ເນາະ ຂຸດໄປມື້ເລັກມື້ໜ້ອຍ ເພາະວ່າຊ່າງເພິ່ນຍັງບໍ່ທັນໄດ້ເຮັດຕອນນີ້ເນາະ. ເນາະ ໃຫ້ເພິ່ນເຮັດຫ້ອງນ້ຳໃຫ້ກ່ອນເນາະ. ໂດຍ. ຊື່ນີ້ໄດ້ໂຕເຂົ້າໂຮງຮຽນຢູ່ບໍ່? ເຂົ້າ. ຢູ່ ປ.ຫຍັງນະ? ປ.2. ຢູ່ ປ.2. ໂດຍ. ອໍ ຂຽນຊື່ຕົວເອງເປັນບໍ່? ເປັນ. ຊື່ວ່າແນວໃດເຈົ້ານະ? ຊື່ທາວົງ. ທາວົງ. ໂດຍ. ສະຫຼະອົງ ວໍ ວົງ. ເອົາ ພີ່ນ້ອງເອີຍເນາະ ຂຸດເລີຍ ມັນອ່ອນຢູ່ເນາະ. ຂຸດລົງອັນອີກສ່ຳນີ້ເນາະ ຄວາມເລິກມັນເດີ. ລົງອີກ ລົງເລິກອີກ ສ່ຳເຈົ້າຂຸດນີ້ ຂຸດລົງອີກ ປະມານພຽງອັນ ປະມານພຽງນີ້ເດີ. ໂອເຄ ຂຸດເລີຍ ຂຸດເລີຍ. ອ້າຍ ພີ່ນ້ອງເອີຍ ຂຸດແບບນີ້ແລ້ວກໍຊິກັ້ນກາງໃຫ້ເນາະ ບໍ່ເປັນຫຍັງ. ເຮັດຕີກອບໃຫ້ ແລ້ວກໍກັ້ນເປັນແຍກເປັນສອງສາຍພັນນະ ປາດຸກກັບປາລວມເນາະ. ແມ່ເພິ່ນວ່າຢາກໃຫ້ລ້ຽງປາລວມນຳ ປາດຸກນຳ. ລອງເບິ່ງ ແມ່ເພິ່ນກໍຈະຊິເນລະມິດໝູ່ບ້ານນີ້ໃຫ້ເປັນໝູ່ບ້ານກະເສດອີ່ຫຼີເດ້ນີ້ ພີ່ນ້ອງເອີຍເນາະ. ຊິເຮັດໃຫ້ມີຄູ່ຫຼັງລາ ຫຼັງເລີຍວ່າຊັ້ນຊະເນາະ. ອ່ະ ໂອເຄ ໂອ້ ລົດມາແລ້ວພຸ້ນ ພີ່ນ້ອງເອີຍເນາະ. ອໍ ລົດປູນເດ້ນີ້ ລົດປູນ ລົດຊາຍ. ເອີ້ນເອົາເພິ່ນແດ່ອີ່ຫຼ້າ ເອີ້ນເອົາເພິ່ນແດ່ ຄົກເອົາເພິ່ນແດ່. ມາພີ້ ມາພີ້. ພີ້ ມາພີ້. ອ້າຍວ່າຢາກໃຫ້ຖອກເງິນບ້ອງນີ້ນະ ເອົາກົ້ນເຂົ້າບໍ່? ຖອຍກົ້ນເຂົ້າເນາະ. ນີ້ຖອກໝ່ອງນີ້. ມາເລີຍ ຫຍັບເດີລູກເດີ ຫຍັບ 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 ເຢິງ ເຢິງ ເຢິງ. ອ້າວ ໂອເຄ ອັນນີ້ນະ ເອົາໄວ້ພີ້ໂລດກໍໄດ້ ໄມ້ພວກຫຍັງນະ ດິນບລັອກນີ້ຫຍັງກໍໄວ້ຕາມນີ້ກໍໄດ້. ໂດຍ ໂດຍ ແຕ່ວ່າປູນເອົາໄວ້ຕາລ່າງລາວ ຢ່າມັນປຽກ. ພ້ອມກັນແທ້. ໂອ້ ພີ່ນ້ອງ ຄາຣາວານລົດຂົນສົ່ງມື້ນີ້ເນາະ ມາພ້ອມກັນຊ້ຳພີ່ນ້ອງເອີຍ. ໂດຍ ໂດຍ ເອົາໄວ້ຕາມນີ້ແຫຼະ ມື້ອື່ນເພິ່ນມາເຮັດ ເອົາໄວ້ໃຫ້ອັນເຈົ້າຂອງເພິ່ນເກັບໄວ້ເອງດອກ ບໍ່ຍາກ. ມາເດ ມັນຊິຊື້ກິນເພາະຖິ້ມ. ໂອ້ ເນາະ ເບິດ 6 ລ້ານປາຍ. ພໍຈິງໆ ເພິ່ນທຳແບບນີ້. ຄົນຜູ້ເທີເນາະ ເວົ້າມ່ວນເນາະ ຜູ້ເທີນີ້. ມ່ວນບາດຮ້າຍກໍບໍ່ມ່ວນຄືກັນເດ້ເນາະ. ເອົາລົງກ່ອນ ຍາກຢູ່ແລ້ວພໍ່. ໂອ້ຍ ໄມ່ຕ້ອງຢ້ຳ ພຸ້ນແຫຼະ. ມາແລ້ວພີ່ນ້ອງເອີຍ. ພຸ້ນແຫຼະ ໄປຕາມ ໄວ້ຕາມນັ້ນຫັ້ນແຫຼະເນາະ ດຽວຊ່າງເພິ່ນເອົາໄປເອງດອກ. ໃຈດີຢູ່ ໃຈດີລົງຊ່ອຍດີກວ່າ. ມີດິນບລັອກອັນ 200 ໄມ້ນະ ໄມ້ 48 ຕົວໜຶ່ງເນາະ ເອົາ 5 ແມັດ ໝົດແລ້ວ. ໂດຍ ໂດຍ ໂອເຄ. ຊີ້ຊື່ບໍ່ໄດ້ກິນຊ້ຳ ອັນປະຕູກັບຊີ້ມັນແໜ້ນເຮໝົດ. ໂອ້ຍ ຕາຍແລ້ວ. ເປັນອີກ ຫຼັງທີໜຶ່ງ ສອງ ສາມ ສີ່ ຫຼັງທີຫ້າ ພີ່ນ້ອງເອີຍເນາະ ທີຫ້າ ຫົກ ຫຼັງທີຫ້າ ຫຼັງທີຫົກແລ້ວເນາະ ຍັງອີກຫຼັງສຸດທ້າຍຢູ່ພຸ້ນ ກະຊິເອົາມາໄວ້ໝ່ອງດຽວກັນເລີຍ ເພາະວ່າຊິເປັນ ເອົາໄວ້ຕາມນີ້ເລີຍ ຕາມຂ້າງຫັ້ນແຫຼະເນາະ. ຫົວໜ້າກໍໄມ້ 4 ແມັດໝົດ ກໍບອກ ບາງຜູ້ຄົນຫາອີກ ເອົາ ສ່ຳນີ້ກໍຫາ ແຖວບ້ານເມືອງບໍ່ມີ ແຖວເມືອງບໍ່ໄດ້ໄປບໍ່ ມື້ເຊົ້ານີ້ ບໍ່ ຈະໜ້ອຍ ຈະໜ້ອຍໝົດແລ້ວ ບໍ່ໄດ້ໄປ. ໂອ້ ຮ້ອນພີ່ນ້ອງເອີຍ ຝົນຊິມາອີກແລ້ວເດ້ນີ້ເນາະ. ແມ່ນ ອັນນີ້ກໍສອງຄົນບາຍ ແມ່ນ ໂອ້ ໄດ້ ການທີ່ຈະເຮັດຫ້ອງນ້ຳອັນໜຶ່ງແລ້ວນີ້ກໍບໍ່ແມ່ນໜ້ອຍເດ້ພີ່ນ້ອງເນາະ ມີອຸປະກອນຫຼາຍຢ່າງ ບໍ່ວ່າຊິເປັນປູນ ເປັນບລັອກ ແລ້ວກໍໄມ້ເນາະ. ແມ່ນເອົາຖິ້ມໄວ້ຢູ່ຕາລ່າງເຮືອນລາວນີ້ ລາວວ່າມັນບໍ່ມີໝ່ອງເກັບທາງນັ້ນເນາະ. ເຈົ້າກໍບໍ່ຍອມຖອຍເນາະ ແບກໄປເນາະ. ປາດໂທ້ ທາງພີ້ກໍພໍແລ້ວພີ່ນ້ອງເອີຍເນາະ ໜອງປາ ໜອງນ້ຳເຜິ້ງ ອັນນີ້ພີ່ນ້ອງເອີຍ ພໍ່ເພິ່ນຂຸດເອງເລີຍ. ໂອ້ໂທ້ເນາະ ເຈົ້າເຮັດກວ້າງໂພດເນາະ ແຕ່ວ່າກໍບໍ່ເປັນຫຍັງດອກ ເຮັດອັນນ່າ ກັ້ນກາງເອົາບາດແຫຼະ ກັ້ນກາງແບ່ງເປັນສອງສາຍພັນຄືເກົ່າເນາະ. ຄວາມເລິກກໍໜ້າຈະໄດ້ແລ້ວແຫຼະພີ່ນ້ອງເອີຍ ພໍແລ້ວເນາະ ສ່ຳນີ້ເດີ ໄດ້ແລ້ວ ໄດ້ແລ້ວ. ກໍ່ຂຶ້ນໃຫ້ມັນບິດໜ້າດິນຈັກປະມານກ້ອນໜຶ່ງ ມັນກໍເປັນສີ່ກ້ອນນະຫັ້ນພີ່ນ້ອງເອີຍເນາະ 80 ເຊັນ ພຽງກາງຂາແລ້ວແຫຼະເນາະ. ໄດ້ແລ້ວ ໄດ້ແລ້ວເນາະ ມີແຕ່ຖ້າຊ່າງເພິ່ນ ດຽວຊິລົມນຳຊ່າງເພິ່ນກ່ອນເນາະ ວ່າຊ່າງເພິ່ນຊິເອົາເທົ່າໃດ ລາຄົງລາຄານະ ດຽວລົມກັນໃໝ່ເນາະ. ກໍວ່າອັນເຮັດຫ້ອງນ້ຳໃຫ້ສຳເລັດກ່ອນ ເຮືອນລຸງເຈົ້າ ແລ້ວກໍເຮືອນອັນນັ້ນ ເຮືອນນ້ອງສາວ ແລ້ວກໍເຮືອນອ້າຍເນາະ. ໂອເຄ ຈັ່ງໃດດຽວມາໃໝ່ອີກເນາະ ພີ່ນ້ອງເອີຍ. ເຂົ້າແລ້ວບໍ່ຫ້ອງນ້ຳຫະ? ຍັງ ຍັງຢູ່. ໂດຍ ເອົ້າ ຄືບໍ່ເຂົ້າ? ບໍ່ມີ ເອົ້າ ເປັນຫຍັງຄືບໍ່ເຂົ້າ? ມັນບໍ່ມີຖັງໃສ່ນ້ຳບໍ່? ໂດຍ ເອີຍເນາະ ພີ່ນ້ອງເນາະ ມັນບໍ່ມີ ຍັງໃໝ່ຄືເກົ່າ. ໂອ້ ພີ່ນ້ອງເອີຍເນາະ ຍັງໃໝ່ຄືເກົ່າ ຍັງໃໝ່ຄືເກົ່າ. ເອົາ ໂອເຄຊັ້ນເນາະ ດຽວຊິ ແມ່ເພິ່ນໃຫ້ຊື້ອັນຖັງນ້ຳມາໃຫ້ຢູ່ ພຸ້ນແຫຼະ ຂຶ້ນມາຮອບໜ້າເດີ. ບ່າວຈັນເມືອບ້ານກ່ອນຮອບນີ້ພີ່ນ້ອງເອີຍເນາະ ຮອບໜ້າ ຮອບໜ້າ. ແໜ້ນຄັກອີ່ຫຼີ ຫ້ອງນ້ຳລາວພີ່ນ້ອງ ງາມເນາະ. ໜອງປາຢູ່ໃກ້ໆບາດນີ້. ເອົາ ດຽວລອງເບິ່ງ ມັນຢູ່ຮົ່ມຊ້ຳ ໜອງປາລາວຄັກຢູ່ດອກພີ່ນ້ອງເອີຍ ມັນບໍ່ແດດ. ຫ້ອງນ້ຳກໍຢູ່ຮົ່ມ ຍັງແຕ່ເຮືອນນີ້ແຫຼະບາດນີ້ເນາະ. ຈວດຈາດລວດເລັວ ສາຍຈວດພີ່ນ້ອງເອີຍ. ມາແຮ່ຊາຍ ກະສັ່ງມາເພື່ອອີກຫຼັງໜຶ່ງເນາະ ໜ້າຈະພຽງພໍ ເພາະວ່າຢ່າງລະ 2 ແມັດກ້ອນ. ເຮັດທີ່ຜ່ານມາກະໄດ້ຢູ່ສອງຫຼັງພີ່ນ້ອງເອີຍເນາະ ຢ່າງລະ 2 ແມັດກ້ອນ. ຕົງ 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 ໂອເຄ. ໂດຍ ໂດຍ ນີ້ ຕົງມາອີກກໍໄດ້ ຖອກໂລດ. ບໍ່ວ່າອັນຢູ່ນີ້ກໍໄດ້ ຕົງມານີ້ ຕົງມາຖອກຢູ່ນີ້ກໍໄດ້ ນີ້ກໍໄດ້ ໜ້ອຍໜຶ່ງ ດຽວໜ້ອຍໜຶ່ງ ວ່າມັນຫັກສອກໂພດ ວ່າເພິ່ນຍັງຊິອັນນ່າ ຕັກໄປເຮັດຢູ່ ເພາະລົດເພິ່ນບໍ່ມີລົດໃຫຍ່ດອກ. ໄປອີກໜ້ອຍໜຶ່ງ ພໍ ໄດ້ແລ້ວ ອອກເລີຍ. ເອົາໄວ້ກ່ອນຫຼືເປົ່າ? ໂດຍ ໂດຍ ຖອກເລີຍ. ມືດມົວໄປເບິດ ມັນຮ້ອນ. ຍັງບໍ່ໄດ້ໄຂ ເອົາ ເລີຍ ເລີຍ ເອົາອັນ ແຍກໄປ ແຍກໜ້ອຍໜຶ່ງ ຄວັນ ອີກ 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 ໄດ້ແລ້ວ. 2 ແມັດກ້ອນ ໜ້ອຍດຽວພີ່ນ້ອງ. ນະ ສຽງຊ້າງ ຍິນບໍ່? ຊ້າງຮ້ອງ. ນະ ໂອ້ຍ ລົງເລີຍ. ໂອເຄ ຮຽບຮ້ອຍ. ໂອເຄ ຂອບໃຈຫຼາຍເດີ ດຽວເຮົາໂອນໃຫ້. ເຈົ້າ. ຂອບໃຈເດີ. ເອົາເນາະ ຄືຊິພໍຢູ່ສອງຫຼັງພີ່ນ້ອງ. ເນາະ ໂອເຄ ທາງບ່າວຈັນກະຊິຂໍໂຕເດີນທາງກ່ອນບາດນີ້ພີ່ນ້ອງເອີຍເນາະ. ພົບເຈີກັນໃໝ່ອີກແລ້ວກັນເນາະ ຄລິບໜ້າເດີພີ່ນ້ອງ. ຕິດຕາມເບິ່ງໝູ່ບ້ານນີ້ຊິເປັນຈັ່ງໃດໃນພາຍພາກໜ້າເນາະ ຊິອຸດົມສົມບູນຂຶ້ນກວ່ານີ້ບໍ່ ຫຼືວ່າຈັ່ງໃດກະຕິດຕາມເບິ່ງຊົມເນາະພີ່ນ້ອງເນາະ. ເອົາ ຄລິບນີ້ທາງບ່າວຈັນຂໍໂຕກ່ອນ ພໍ້ກັນໃໝ່ອີກແລ້ວກັນຄລິບໜ້າເດີເນາະ. ຄລິບນີ້ສະບາຍດີພໍ່ແມ່ພີ່ນ້ອງເນາະ ໝົດສູ່ຄູ່ສູ່ຄົນ. ໄປພີ່ນ້ອງເອີຍ.